ລຸງໝໍ ຢູ່ບໍ່ບາດນີ້ ເຮົາມາຜູ້ດຽວເວີຍ ລຸງໝໍ. ຫາກເຫັນເກີບໄດ້ ບ່າວບອດຈັ່ງກ້າເຄາະນະພີ່ນ້ອງເອີຍ. ນີ້ເດ້ ມີເກີບ ລຸງໝໍ ລຸງໝໍ ໃສ ຢູ່ເອີຍ ຢູ່ ເຮັດເປັນທ່າຕົກໃຈແທ້ນີ້. ອໍ ເດີນ ເອີ້ນແນວໃດຄືບໍ່ຂານ? ໄປເນາະ ຮະ? ໄປເອີ້ນ ອໍ ໂຕ ເອົາໃຕ້ຕະກຽງບໍ່ນີ້? ໄວ້ຈົນແຈ້ງເລີຍ ແຈ້ງເລີຍ. ເຮືອນຊິບໍ່ດຳບໍ່ ໝໍໃຕ້ຕະກຽງ? ອັນບໍ່ເຈົ້ານອນແຕ່ລະຄືນນະ ເປັນນັ້ນເລີຍ ບໍ່ໄດ້ກາງມຸ້ງອີກ. ອັນນັ້ນໝອນໜ້ອຍໜຶ່ງ ຂ້ອຍຊິລອງນອນນຳ. ໂອ້ ນັ້ນນະ ໝອນ ໝອນ ໝອນ. ບຸກມານອນເຮືອນລຸງໝໍກາງດຶກມາ ນອນໂລດໝໍ. ແຈ້ງຂ້ອຍຊິເມືອນີ້. ຄັກຫັ້ນແຫຼະ ອຸ່ນເນາະ ບໍ່ຢ້ານຫຍັງນະ ເຮືອນແໜ້ນແບບນີ້ເນາະ. ອໍ ຜູ້ດຽວຂ້ອຍນອນ ນອນຫັ້ນ ຂ້ອຍນອນຜູ້ດຽວ ຂ້ອຍກໍໃສ່ລັອກນະ ວ່ານີ້ນະ ຂ້ອຍກໍເວົ້າແລ້ວກໍມັນບໍ່ຢ້ານຫຍັງນະ. ບໍ່ເຫັນຫຍັງນະ ເຫັນຜູ້ໃດມາກໍຮ້ອງໃສ່ເນາະ ຫຼັບແຫຼະ ເນາະ ຫຼັບແຫຼະ ທີ່ຈະບໍ່ນອນ ເຕັມແລ້ວ ນອນຕຽງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂອ້ຍ ພີ່ນ້ອງ ສຳບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນນຳກັນເດີເນາະ. ເປີດພາບຂຶ້ນມື້ນີ້ກະກຳລັງຊິບຸກໄປຫາລຸງໝໍ ພີ່ນ້ອງເອີຍເນາະ ໄປຢ້ຽມລາວ ບໍ່ໄດ້ມາຫາແຕ່ເຫິງແລ້ວ ພີ່ນ້ອງເອີຍ. ຈັກເພິ່ນຊິຢູ່ຈັ່ງໃດ ມາຕອນປະມານ 2 ທຸ່ມນີ້ລະ ຊິໄປຈອບເພິ່ນກ່ອນ ພີ່ນ້ອງເອີຍເນາະ. ໄປຂໍນອນເຮືອນລຸງໝໍກ່ອນ ລາວຊິໃຫ້ນອນຢູ່ບໍ່? ເວົ້າຫຍອກລາວເນາະ ໄປ. ໂອເຄ ພີ່ນ້ອງ ໄປ ຍ່າງໄປເລີຍ. ໂອ້ ເຮືອນເພິ່ນກິນມິ້ມຢູ່ຫຼັງດຽວນັ້ນລະ ໄຟຮຸ່ງນັ້ນລະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເອົາ ບ່າວບອດຊິລົງລົດໄປກ່ອນບາດນີ້ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ໄປ. ພີ່ນ້ອງເອີຍ ບຸກໄປຫາທ່ານໝໍເລີຍເນາະ ບຸກກາງຄືນເລີຍ. ໂອ້ ໄປໂຄມໄປ ພີ່ນ້ອງເອີຍ. ຈັກຊິເຫັນເພິ່ນຫຼືບໍ່? ເຮົາກໍມາກາງຄືນ ມາກໍເຫົ່າສະໜັ່ນປັ່ນພື້ນເດ້ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ໄປຮອດຊິຖ່າຍເບິ່ງຮອດເຮືອນມັນກ່ອນ ຍ່າງກ່ອນ ຕອນນີ້ມັນມືດ. ຕອນນີ້ກໍໄດ້ ພີ່ນ້ອງເອີຍ ມາຮອດເຮືອນທ່ານໝໍເປັນທີ່ລຽບຮ້ອຍຕອນນີ້. ປາດ ແຕ່ຄ່ຳມືດແທ້ ຄືທ່ານໝໍກ້ານອນຜູ້ດຽວກໍໄດ້. ມີຄົນຢູ່ບໍ່ນໍບາດນີ້ ພີ່ນ້ອງ ບໍ່ໄດ້ມາຢ້ຽມຢາມທ່ານໝໍແຕ່ເຫິງແລ້ວ. ໂອ້ ໄກ່ລາວກໍບໍ່ໄດ້ລັອກຕົວນີ້. ເອົ້າ ລັກໄກ່ທ່ານໝໍວະນີ້. 2 4 6 2 4 6 ປາດໂຕ ຍັງຫົກໂຕ ໄກ່ທ່ານໝໍ ໃຫຍ່ເບິດແລ້ວ ພີ່ນ້ອງເອີຍ. ນັ້ນເດ້ ຍັງຫົກໂຕ ສົງໄສມັນຕາຍ ເພາະວ່າມັນຂາຫັກຕອນນັ້ນນະ ລາວເວົ້າຢູ່. ມີແຕ່ໂຕບັກໃຫຍ່ ພີ່ນ້ອງເອີຍ. ໂອ້ ໄຟໂຊລາເຊວ ກໍລາວໄຕ້ໃຫ້ໄກ່ອີກ ຫີນຊິບໍ່ຄົບໄກ່ບໍ່ນໍນີ້. ນີ້ພີ່ນ້ອງ ເຮົາກໍຊື້ອັນຫຍັງນະ ຮອດດອກມາໃຫ້ລາວ ບໍ່ໄດ້ມາຢ້ຽມຢາມລາວແຕ່ເຫິງ ລະບຸກມາກາງດຶກມານີ້ ພີ່ນ້ອງເອີຍ. ໄຕ່ໂຄມມາເລີຍ ຈັກລາວຊິຢູ່ຫຼືບໍ່. ອໍ ໂຕເປັນຕາຢ້ານແທ້ນີ້ ອຸ້ຍ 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 ມືດຄືແທ້. ຢູ່ໃສຫວາ? ສະແດງວ່າລາວເຂົ້ານອນໃນເດ້ນີ້ເນາະ ບໍ່ເຫັນ ບໍ່ເຫັນນອນຢູ່ນີ້. ມາເບິ່ງທາງໃນກ່ອນ ລາວລັອກບໍ່ວະ? ຍຊິມີບໍ່ເຫັນແບບນີ້. ລຸງໝໍ ຢູ່ບໍ່ບາດນີ້ ເຮົາມາຜູ້ດຽວເວີຍ ລຸງໝໍ. ຫາກເຫັນເກີບໄດ້ ບ່າວບອດຈຶ່ງກ້າເຄາະນະພີ່ນ້ອງເອີຍ. ນີ້ເດ້ ມີເກີບ ລຸງໝໍ ລຸງໝໍ ໃສ ຢູ່ເອີຍ ຢູ່ ເຮັດເປັນທ່າຕົກໃຈແທ້ນີ້. ອໍ ເດີນ ເອີ້ນແນວໃດຄືບໍ່ຂານ? ໄປເນາະ ຮະ? ໄປເອີ້ນ ອໍ ໂຕ ເອົາໃຕ້ຕະກຽງບໍ່ນີ້? ໄວ້ຈົນແຈ້ງເລີຍ ແຈ້ງເລີຍ. ເຮືອນຊິບໍ່ດຳບໍ່ ໝໍໃຕ້ຕະກຽງ? ດຳ ໄວ້ມັນໃກ້ຜາ. ຮະ? ໄວ້ມັນໃກ້ຜາເລີຍນະ. ບໍ່ ໃສ່ໃສ່ໂຄມຈັ່ງຊິເຫັນບາດ. ເອົ້າ ໜຸ່ມລັນພ້ອມຊິບໍ່ນີ້? ລັນມານອນນີ້. ເອົາ ໂອ້ຍ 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 ເປັນໃດ ພາກັນກິນເຂົ້າກິນນ້ຳແລ້ວ? ໄດ້ໝີ່ໄດ້ໄຂ່ມາໄດ້ໃສອັນນີ້? ແຕ່ຊຸກ່ອນພຸ້ນແຫຼະ. ຍັງບໍ່ໄດ້ເບິດບໍ່ດຽວນີ້? ຍັງແຫຼະ. ອໍ ປະຢັດກິນ. ມາເຂົ້າລະ. ອໍ ຍັງເຫຼືອຊ່ຳນັ້ນບໍ່ເຂົ້າບາດນີ້? ຂ້ອຍກໍບໍ່ໄດ້ເຂົ້າມາແຕ່ດົນເຕີບແລ້ວເນາະ. ໂອ້ຍ ຈົນເບິດເດືອນແລ້ວ ຈົນລືມແລ້ວເບາະ. ໄປ ໄວ້ນີ້ເນາະ ໂຄມຊິເຫັນບໍ່? ມືດເລີຍເນາະ. ເຫັນບໍ່? ຮະ ເບິ່ງໄປ ເບິ່ງໃຫ້ຂ້ອຍກໍໄດ້. ຮະ? ເຮັດແບບນີ້ກໍໄດ້. ເບິ່ງບໍ່? ເຫັນບໍ່? ໂອ້ຍ ພໍດີເປັນຕາຢ້ານ. ຢູ່ນອກເລີຍ. ຮະ? ຢູ່ນອກ ຢູ່ນອກກໍຂອງເກົ່າແລ້ວມັນມືດ. ເຮົາກໍໄດ້ຢູ່ໃສມັນກໍມືດ. ເຫັນບໍ່? ເຫັນໜ້ອຍໜຶ່ງ. ເຫັນບໍ່? ມັນຍັງໃຫ້ເຈົ້ານະ ເຫັນຢູ່ແລ້ວ ແຕ່ເຈົ້າເຫຼື້ອມຕາ. ບໍ່ນັ້ນເດີ. ເບິ່ງ ເບິ່ງ ຂ້ອຍຊິໃຕ້ຕາໂທລະສັບ. ອັນນີ້ ນີ້ ເຫັນບໍ່? ເຫຼື້ອມຕາ ເຫັນກັນໃຕ້ຕາໂທລະສັບ. ແນ່ ໃຕ້ຕາໂທລະສັບນີ້ແຫຼະເນາະ ເຫຼື້ອມກໍບໍ່ເອົາເນາະ. ບໍ່ເຫຼື້ອມດອກ. ໜຸ່ມລັນ ອາບຢູ່ບໍ່ນ້ຳອັນນີ້? ເອົາເພິ່ນມາແຕ່ຫວຽດ. ຮະ? ຮ້ານຫວຽດ. ມາແຕ່ຮ້ານຫວຽດ. ຂ້ອຍບໍ່ໄດ້ມາຢ້ຽມຢາມແຕ່ເຫິງ ເປັນໃດ ຢູ່ດີມີແຮງຢູ່ບໍ່? ຢູ່ວັນນີ້ແຫຼະ. ຢູ່ວັນນີ້ແຫຼະ. ອຸ້ຍ ເປັນຕາຢ້ານດີເນາະ ງຽບເຂົ້າມາ ຂ້ອຍຈົນເຢັນສະບາຍເຮືອນ. ເດ້ ຂ້ອຍຊື້ຮອດດອກມາ ຫາຮອດດອກນີ້ຈັກໄມ້ ສອງ ສີ່ ຫົກ ແປດໄມ້. ພໍດີແລ້ວ ໄວ້ກິນກັບເຂົ້າ. ໄວ້ກິນກັບເຂົ້າແລ້ວ ຊິໃຫ້ກິນດຽວນີ້ເອົາ. ກິນບໍ່? ນັ້ນເອົາ ລົງມາກິນ. ອັນນີ້ນະ ມານັ່ງລຸງໝໍນີ້ເປັນແນວໃດເດນີ້ ຄືບໍ່ອາບນ້ຳ? ອ້າວ ໂອ້ ຢາກຈະສົ່ງຂ້ອຍ. ອຸ້ຍ ບາດນີ້ມັນອັນນັ້ນເນາະ ມັນຮົ່ວເນາະ. ຖົງຢາງຮົ່ວໄມ້ແພງ. ຍັງເຫຼືອສີ່ໄມ້ ບາດນີ້ເຈົ້າເອົາໄວ້ກິນນັ້ນກັບເຂົ້າມື້ອື່ນເນາະ. ນີ້ ປານີ້ ຂ້ອຍຈະກິນນຳໄມ້ໜຶ່ງ. ເພິ່ນມາເກັບເງິນເຮັດນັ້ນເຮັດທາງ ມີຄອບຄົວແລ້ວເດ້ ເກັບແດ່ ບໍ່ມີເງິນວ່າ ຂໍນຳແດ່ວ່າ. ເພິ່ນມາເກັບເງິນນຳເຈົ້າໄປເຮັດທາງ. ເບິດບ້ານເດ້. ຢູ່ເບິດກໍຈຳເປັນແລ້ວ ເຮົາບໍ່ໄດ້ມີລົດ. ບໍ່ໄດ້ມີລົດມີເລີ ບໍ່ໄດ້ມີຫຍັງແລ້ວວ່າ ເຮົາຄົນເອົາມາເກັບເນາະ ເຈົ້າມີເຮືອນມີຊານແລ້ວເນາະ. ເຮັດໄດ້ ບໍ່ມີຫຍັງຢູ່ແລ້ວວ່າ. ເຂົາວ່າເຈົ້າມີເຮືອນມີຊານແລ້ວ ນີ້ກໍເຂົາຫາໄປແຈກຄືກັນ ບໍ່ໄດ້ໄປ ບໍ່ຈັກເປັນໄວ້ຫຍັງຫາເນາະ ຄົນກໍໄດ້. ເອົາໄປບໍ່ໄດ້ ໝູ່ຍັງຫາໄດ້ນີ້ ແຕ່ກີ້ເຂົາບໍ່ໄດ້ຫາເດ້ ດຽວນີ້ເຂົາຫາໄດ້. ກິນແມ່ເຂົ້າ. ໂອ້ຍ ຂ້ອຍກິນມາແລ້ວໄດ໋. ບໍ່? ໂອ້ ຢູ່ກັບໜຸ່ມລັນ ໜຸ່ມລັນມານອນນຳຄູ່ມື້ບໍ່ ໜຸ່ມລັນ? ມານອນນຳໄດ້ ເຂົາກໍໄດ້. ໄກ່ຫຍັງ ຂ້ອຍນັບເບິ່ງກໍເຫັນແປດໂຕນະ. ໃສ ໄກ່ຕົວມັນມາສອງໂຕ. ມັນໄປໃສ? ຈັກ ຍັງບໍ່ມາສອງໂຕ ຄືນນີ້ມາບໍ່ ມາສອງຄືນເດ້. ບໍ່ແມ່ນບໍ່ ມັນຕາຍນະ. ຈັກແຫຼະ ເພາະວ່າຂາມັນຫັກກ່ອນນະ. ຊິແມ່ນ ຢ້ານ ບໍ່ ຄົນບໍ່ຕາຍກໍຈະ ຂ້ອຍຢ້ານໝາຄົບ ໂຕມັນຕາຍນະ. ຍັງແປດບໍ່ ຫຼືຍັງຫົກ ຂ້ອຍກໍລືມແລ້ວ ນັບຢູ່ນີ້. ໄກ່ນະ. ມັນເກົ້າ ມັນເປັນຕົວດຽວ ເກົ້າ. ບໍ່ແລ້ວ ຂ້ອຍນັບແລ້ວໄດ໋ທີນີ້. ນັບຢູ່ທາງຫຼັງນີ້ນະ. ມັນບໍ່ໄດ້ເຂົ້າຄອກບໍ່? ມີບໍ່ໂຕບໍ່ເຂົ້າຄອກ? ມີບໍ່ເຂົ້າຄອກກໍມີ. ຍັງເກົ້າ. ຍັງເກົ້າ ໂຕມັນຂາຫັກມັນບໍ່ເຫັນ. ໂອ້ ໂຕຂາຫັກເສນະ. ໄວ້ກິນກັບເຂົ້າຫຍັງນີ້ ເຈົ້າຄືບໍ່ແບ່ງກັນກິນໂລດ? ບໍ່ ໄວ້ກິນເຂົ້າມື້ອື່ນ. ໄວ້ກິນເຂົ້າ. ແລ້ວແຕ່ ຖ້າບໍ່ບູດບໍ່? ເອີ ບູດ ເອົາໄວ້ໃນນີ້ກໍກິນບໍ່ເບິດຫັ້ນ. ໃຫ້ໜຸ່ມລັນກິນຊະ. ເອີ ກິນໜຸ່ມລັນ. ກິນບໍ່ເບິດ ກິນນັ້ນຊິໄດ້ປານໃດດອກ. ເພິ່ນມາເກັບສອງເທື່ອສາມເທື່ອ. ໂອ້ ມັນບໍ່ມີແລ້ວ ເຮົາເປັນອັນນີ້ໝູ່ນັ້ນເກັບເນາະ. ໂຫດອີ່ຫຼີເນາະ. ຄັກອີ່ຫຼີ ອັນນີ້ອຸ່ນເນາະ. ໂອ້ຍ ລົມກໍບໍ່ມີ. ເບິ່ງແດ່ ບໍ່ ບໍ່ໃຕ້ຕາໂທລະສັບຖ່າຍເອົານີ້ ຕະກຽງເພິ່ນໄຕ້ວັນນີ້ແຈ້ງເລີຍບໍ່? ແຈ້ງເລີຍ. ໂຕ ເຮັດໃດຈັ່ງເຮັດໂຫດແທ້. ໄຕ້ແບບນີ້ ໄຟພັດຄາແພງໄກ່. ໄຕ້ໄວ້ຢູ່ນອກ ໄຕ້ຢູ່ນອກ ຢ້ານຄົນເນົ່າ. ບໍ່ໄດ້ໄປທາງໃດບາດນີ້ ເຝົ້າໄກ່. ບໍ່ໄດ້ໄປທາງໃດ ເຝົ້າໄກ່ຢ່າງດຽວ. ເຂົ້າເກືອກໍເບິດແລ້ວ ພໍ່ຈ້ອຍເຮົາບໍ່ມາ. ພໍ່ຈ້ອຍບໍ່ມາບໍ່? ເຂົ້າເກືອໄກ່ເບິດແລ້ວ ເຫັນເຮົາບໍ່ເກືອມັນໄປໄກແລ້ວ ແຮງເສຍບາດນີ້ໄກ່. ໄດ້ເຮືອນໄດ້ຊານນອນແລ້ວເນາະ. ນອນບາດນະ ນອນ ພໍໄດ້ໜຸ່ມລັນນອນເປັນໝູ່ເປັນເພື່ອນ. ຄ່ຳແລ້ວມັນມາ. ຂ້ອຍລະລືມຄິດວ່າຕາໂທລະສັບກໍມີ ໄປພີເຍືອງໂຄມຈົນອັນນັ້ນກີ້ນີ້ ຈົນສຸດຄວາມຄິດມັນບໍ່ເຫັນຮຸ່ງ. ເຂົ້າກໍອັນນັ້ນແຫຼະ ໜ້ອຍຫຼາຍກໍຊຸມນັ້ນຍັງເບິດ ກໍບໍ່ໄດ້ນັ້ນ ຢູ່ໂລດດົນແລ້ວເນາະ. ໂດຍ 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 ໂດຍ. ເອີ ມີກໍຍັງ ໄຂ່ກໍຍັງ ຍັງບໍ່ທັນໄດ້ເນາະ ເລີ່ມມັນຊິເບິດແລ້ວ ມັນເດືອນປາຍແລ້ວເນາະ. ເລີ່ມແລ້ວ ເພິ່ນກິນຢູ່ເທື່ອລະສອງນັ້ນ ກໍລະໂພງຮຸ່ງນີ້ ຮຸ່ງກວ່າຕາໂທລະສັບເນາະ. ຮຸ່ງເລີຍ. ລົມ ໂອ້ຍ ບໍ່ມີ. ເປັນໃດຂ້ອຍບໍ່ມາຢ້ຽມຢາມ ມີຄົນມາຢ້ຽມບໍ່? ບໍ່ມີໃຜມາ. ບໍ່ມີໃຜມາຢ້ຽມເລີຍ. ເອີ ແຕ່ມ້ອຍຢູ່ ແຕ່ມ້ອຍ ພໍ່ຈ້ອຍຫຍັງກໍບໍ່ເຫັນໃຜຈັກຄົນເລີຍ. ເອົາ ເປັນຫຼາຍເດືອນແລ້ວເນາະ. ຄັກ ໂຮງໝໍນີ້ກໍໄດ້. ນອນເສີຍຢູ່ ບຸນສິນກໍບໍ່ໄດ້ໄປຫຼິ້ນບໍ່? ບໍ່ໄດ້ໄປເລີຍ. ມີແຕ່ເຂົາໄດ້ມາຫາ ມື້ນີ້ເຂົາວ່າເຂົາໄປແຈກເດີ. ເປັນໃດກີ້ນີ້? ເອີ ຢູ່ ຜົມບໍ່ໄດ້ໄປ. ຕົກໃຈບໍ່ ຄົນມາເຄາະປະຕູບຶ້ມໆ? ໂອ້ ຕົກໃຈນີ້ແຫຼະ ເປັນໃຜວະ ເພິ່ນບໍ່ຈື່ສຽງນັ້ນແຫຼະຢູ່ ບອກປະໄດ໋. ບອກປະ ແລ້ວບອກໃຜທາງໃດ. ອໍ ແນວຕົກໃຈເນາະ ມາໄດ້ແລ້ວເດີກທ່ຽງຄືນເນາະ. ໄປທາງໃດວະ ນອນຢາກຫຼັບແລ້ວ. ບໍ່ໄດ້ແປກໃຈຫຍັງບໍ່ ບຸກມາຫາເດີກທ່ຽງຄືນນີ້? ເອີ ກໍແປກຢູ່ ບໍ່ມີໃຜມາເອີ້ນກາງຄືນ ຟັງເລີຍ ຂາດແລ້ວ. ຊ່າງເປັນເນາະ ກິນຢູ່ຈັ່ງໃດ ແຕ່ຄູ່ມື້ນີ້ຢູ່ໃສ? ຢູ່ໃນເຮືອນນີ້ແຫຼະ ກິນໄຂ່ກິນໝີ່ນີ້ແຫຼະ. ໄກ່ຕະກຽງຄວັນທົ່ວໆຢູ່. ມັນຖອກໃສ່ເບິດບໍ່ຄືນລະແກ້ວນີ້? ບໍ່ເບິດໄດ໋ ສອງຄືນ. ໃຕ້ລຸກໂພດ. ສອງຄືນສາມຄືນໄດ້ ສອງຄືນສາມຄືນໄດ້. ເຈົ້າໃຕ້ລຸກໂພດ. ໝອກມັນລຸກໂພດ. ວ່າຊິໃຕ້ຫັ້ນ ເພິ່ນເຮົາລຸກໄປ ບໍ່ມີໂຄມ ເພິ່ນລຸກໄປຖ່າຍໄປຫຍັງນະ. ໂຄມເຈົ້າບໍ່ມີບໍ່? ໄປໃສລະໂຄມເຈົ້ານະ? ໂຄມຈັກໄປໃສ ມັນຕາຍ ມັນບໍ່ຢາກດີຄືຂອງໄທປານໃດນະ. ນີ້ຂອງໄທນະ. ມັນຂາດ ຕົວເຮົາບີບມັນບໍ່ຢາກພຸ່ງ. ເພາະວ່າ ລົມຊັດຢູ່ບີບໆ ກະນອນ ຊັ້ນກໍບໍ່ເຂົ້າມານອນໃນເດ້. ຄັກເນາະ. ເອີ ຄັກ ເຮືອນທ່ານໝໍແໜ້ນນ້ອຍກະທັດລັດເນາະ. ໄດ້ຍິນແຕ່ສຽງໂປ່ງໆໆໆ ຄົນລະກະວ່າມັນຢ້ານໜາວ ຄົນລະທາງອອກ. 6 ໂມງ 7 ໂມງນະ ລຸກ ສອງຄົນມາເຄິ່ງຊາມບັກໃຫຍ່ຊ່ຳນີ້ເຂົ້າເນາະ. ເອີ ມາແລ້ວກະພຸ້ນແຫຼະ ບາດນີ້ກະປາເຊົ້າອີກພຸ້ນແຫຼະ ກິນ ມາກິນປາເຊົ້ານີ້ກະ ເຂົ້າເຢັນກະຍັງກະບໍ່ຫຼາຍກະ ພຸ້ນແຫຼະ ບາດນີ້ກະແມ່ນມາໜຶ້ງປາເຊົ້າ ແລ້ວກະມາແລງກະບໍ່ໄດ້ໜຶ້ງ ປາເຊົ້າບໍ່ໄດ້ໜຶ້ງອີກ. ໂອ້ ຈັກຊິວ່າແນວໃດລະເນາະ. ນີ້ແຫຼະ. ມັນແຮງແລ້ວມື້ນີ້. ໄຄແດ່ໜ້ອຍໜຶ່ງ ໄຄແດ່ໜ້ອຍໜຶ່ງ ຢູ່ໄປແດ່. ເຈົ້ານອນຕຽງເຈົ້າເນາະ ໜຸ່ມລັນນອນຫັ້ນ. ນອນນຳກັນມັນແຍ່ກັນໂພດບໍ່? ນອນ ນອນ ບໍ່ໄດ້ກາງມຸ້ງຈັກຄົນບໍ່? ຍຸງບໍ່? ບໍ່ ບໍ່ມີຍຸງເລີຍ. ຍຸງຄືເຂົ້າບໍ່ໄດ້ເທື່ອ. ບໍ່ມີຍຸງເລີຍ. ອໍ ບໍ່ເຄີຍມີ ຂ້ອຍກໍກາງນຳ ບໍ່ໄດ້ມີຍຸງ. ຍາມຮ້ອນນີ້ອອກໄປຢູ່ນອກ. ຍາມຮ້ອນອອກນອກ. ຍາມໜາວເຂົ້າຢູ່ໃນ. ເຂົ້າຢູ່ໃນ. ກໍສະບາຍເລີຍແບບນີ້ເນາະ. ແມ່ນມີໄຟຢູ່ແຮງຄັກເນາະ. ຮະ? ເປັນໄຟແຮງຄັກ. ໄຟຟ້າບໍ່? ດຽວມັນກໍຄັກແລ້ວ ໄຟຟ້າເຈົ້າກໍໄດ້. ແລ່ນຕຶ້ງ ລົງລົມມາຫຼື ຖ້າໄດ້ຍິນແຕ່ສຽງຂ້າງນອກ ທາງໃນບໍ່ມີຈັກດີໄດ້ເຂົ້າມາ. ຄວາມຮູ້ບໍ່ມີ. ບໍ່ມີ. ໂອ້ ບໍ່ມີ ຖືວ່າ 1000% ນະ ຜູ້ເຮັດນີ້ ແມ່ນຮ້ອຍໄດ໋ 1000% ໂລດ. ບໍ່ມີຫົວ ບໍ່ມີຫົວຈັກ ສ້າງໄດ້ເຈົ້າກໍເນາະ. ຫຼາຍຄົນເດ້ຢາກໄດ້ເຈົ້າ. ໄດ້ກໍໄດ້ນຳແມ່ໃຫຍ່ໃຈບຸນເພິ່ນຫັ້ນແຫຼະ. ນັ້ນ ເອື້ອຍຕີກໍຢາກໄດ້ ຖ່າຍຫຼາຍເທື່ອກໍຍັງບໍ່ໄດ້ລາວເນາະ. ຫຼາຍຄົນແລ້ວ ບຸນນີ້ແຫຼະທຸກຄົນ ເຮັດໄປຕາຍ ເອົານີ້ຕົວບຸນເພິ່ນ. ໂອ້ ນອນນຳທ່ານໝໍດອກບັດນີ້. ຊິເປັນຫຍັງ? ບໍ່ເມືອແລ້ວມານີ້. ໂອ້ ຄັກໄປໄດ້ ມັນມື້ໃດລົມຫັ້ນ ມື້ໄດ້ຍິນສຽງລົມພັດໄມ້. ໃຫ້ຂ້ອຍນອນນຳຢູ່ບໍ່ບັດນີ້? ນອນ. ຂ້ອຍບໍ່ເມືອເດ້ບັດນີ້ ຂ້ອຍຊິນອນຢູ່ພີ້ຈົນແຈ້ງ. ທ່ານນີ້ ຂ້ອຍຊິ ມັນຊິບໍ່ເຂົ້າ ມັນເຂົ້າມາ ເພິ່ນຈະນອນບັງ ເພິ່ນວ່າເພິ່ນບັງໄວ້ບາດ. ເອົາຊີວິດນີ້ນະເນາະ ເອົາຕອນໂກບມາເດ້ ມັນບັງເດ້ບາດນີ້ ມາທາງນັ້ນກໍມັນບໍ່ເຂົ້າມາ ຊິມາທາງນີ້ຕອນນັ້ນບັງໄວ້ ແລ້ວມັນບໍ່ເຂົ້າມາ ລົມບາດນີ້. ມັນຊິເຂົ້າມາ. ແລ້ວພໍດີມັນລົມມາ ແລ້ວພໍດີມັນຖືກອັນນີ້ ບໍ່ມີນະລົມ. ໂອ້ ຂໍ ຂ້ອຍກໍນັ່ງນອນ ລົມບໍ່ໄດ້ມີລົມມັນນັ້ນ. ອຸ່ນຊຸຍໆ ຕາມເຂົາເວົ້າເນາະ. ຕີແຕ່ມັນແຈ້ງກ່ອນ. ໂອ້ຍ ຢາກນອນແທ້ບາດນີ້ ຊິໄດ້ນອນນຳທ່ານໝໍແລ້ວ. ນອນ ນອນຂ້າງໜຸ່ມລັນນີ້ເນາະ. ໃຫ້ນອນນຳຢູ່ບໍ່ໜຸ່ມລັນນີ້? ນອນ ນອນແຕ່ກໍນອນ. ນອນເປັນໝູ່ນີ້ ນອນຢູ່ພີ້ບັດນີ້ພີ່ນ້ອງ ໄປນອນນຳລຸງໝໍ. ນອນກໍນອນແລ້ວ ນອນ ມານອນເຝົ້າລຸງໝໍກັນຈັກຄືນ ເທື່ອຝັນເລກເດັດ ບໍ່ໄດ້ຝັນເລກເດັດບໍ່ບັດນີ້? ບໍ່ໄດ້ຝັນຫຍັງນະ. ຊິໄປຊື້ເລກນີ້ ເລກອອກແລ້ວບັດນີ້. ບໍ່ໄດ້ຝັນ. ໜຸ່ມລັນບໍ່ໄດ້ຝັນບໍ່? ໜຸ່ມລັນເປັນຫຍັງບໍ່ປາກຄູ່ມື້ນີ້? ບັດນີ້ ຕັ້ງແນວນີ້. ຕາມແນວນັ້ນ. ທາງໃນກໍໄດ້ທາສີອີກ ເຮືອນລຸງໝໍເນາະ. ທາສີໄຂ່. ຄັກ. ເຮືອນຂ້ອຍບໍ່ໄດ້ມີສີທາຈັກບ່ອນເດ້ ເຮືອນຂ້ອຍ. ບໍ່ ຝົນນີ້ແຫຼະ ຝົນເດີ ບົງນຳ ຂ້ອຍວ່າ ວ້າວ ແຊດ ເຂົາມັນລົງມາ. ຮູ້ແທ້ວ່າຈະວ່າ ຂ້ອຍມາເບິ່ງ ບໍ່ມີຫຍັງ. ໃສ່ມ້ອຍຢູ່. ໃສ່ມ້ອຍ. ເປັນ ເປັນແທ້ບໍ່? ຍາມຝົນກໍຊິນອນ ນອນນອກ ມັນບໍ່ນອນກໍໄດ້ ແນວຄັນຊິໄດ້ອອກຍາມນອນ ນອນນອກເລີຍ ມັນຮ້ອນ ມັນຮ້ອນ ໄຂປະຕູກໍຊິໄດ້ຢູ່. ໄຂຫ້ອງຢ້ຽມນີ້ໄດ້ຢູ່ນີ້. ຝັ່ງນີ້ພ້ອມ. ຂ້ອຍຢ້ານວ່າເຈົ້າບໍ່ຢູ່ທີ່ນີ້ນະ. ຢ້ານບໍ່ມາ. ເຈົ້າຊິວ່າແນວໃດຊັ້ນ? ບໍ່ມີໃຜມາໃກ້ເດ້. ຫື? ບໍ່ມີໃຜມາໃກ້. ບໍ່ມີໃຜມາໃກ້ເລີຍ. ໂອ້ ຂ້ອຍກໍຄາວຽກຫຼາຍທາງ ໝໍບໍ່ໄດ້ມາໃກ້ຈັບ. ເລີຍມື້ນີ້ບຸກມາຫາກາງຄືນເລີຍ. ມາຈອບເບິ່ງວ່າ ເປັນຫຍັງຄືເຮັດງຽບເຫງົາແທ້. ໄກ່ບໍ່ທັນໄຂ່ໂຕໄກ່. ຍັງ. ມັນກິນບໍ່ອີ່ມ ເອົາຫຍັງເກືອໄກ່. ເຂົ້າບໍ່ຈ່ອຍມາ ເຂົ້າເປືອກ ເກືອແຕ່ເຊົ້ານະ. ບໍ່ໄດ້ເບິດບໍ່ດຽວນີ້? ຍັງ ເອົາເກືອເທື່ອລະຖ້ວຍ ມື້ລະຖ້ວຍນະ. ມື້ເຊົ້າເຮົາເກືອ ຕອນແລງບໍ່ໄດ້ເກືອ. ເກືອຢ້ານມັນໄປໄກ ເຫັນວ່າເກືອໄປໄກ ມັນໄປຫາກິນ ຂ້ອຍຢ້ານຄົນເຂົາຍິງຫຼືໝາ. ໄກ່ໝາແລ້ວຄົນເນາະ ຂ້ອຍຢ້ານຢູ່ນີ້ກໍໄດ້ ເຈົ້ານອນໃນ ຢ້ານເຂົາມາໄຂ. ບໍ່ ບໍ່ ຄືປະຕູບໍ່ໄດ້ລັອກ. ບໍ່ໄດ້ລັອກເນາະ ເຫັນຄົນນະ ເຂົາໄຂກໍໄດ້ຍິນຢູ່. ແມ່ນບໍ່? ໄດ້ຍິນ. ດີແລ້ວ ມັນບໍ່ເສຍຄ່າເຈົ້າຄ່າເງິນ ເຈົ້າຍ່າງມານີ້ ຄືບໍ່ມີຄົນຢູ່ນີ້ ເພິ່ນມາໄຂເບິ່ງໄກ່ນີ້ ເຈົ້າບໍ່ໄດ້ຮູ້ຈັກຊ້ຳຫັ້ນກໍໄດ້ ວ່າຄົນມານະ. ມັນກໍເອົາບຸນ 2 ປີແລ້ວ ບໍ່ໄດ້ໄປ. ບໍ່ໄປຟ້ອນລຳວົງເຈົ້າເນາະ. ໂອ້ ໄປບໍ່ໄດ້. ບຸນມີສິນຢູ່ລະ. ຫາບ່ອນນອນລຸງໝໍ ບາດນີ້ຂ້ອຍຊິນອນກ່ອນ. ໃສວ່າຂ້ອຍນອນນະ ໜຸ່ມລັນ? ນັ້ນນີ້ແຫຼະ. ນອນຂ້າງໜຸ່ມລັນນີ້ບໍ່? ລົງນອນໜຸ່ມລັນ ຊິເບິ່ງນີ້ ສາທິດເບິ່ງນີ້. ນັ້ນບໍ່ ເຈົ້ານອນແຕ່ລະຄືນນະ? ນັ້ນແຫຼະ. ເປັນນັ້ນເລີຍ ບໍ່ໄດ້ກາງມຸ້ງອີກ. ເອົາລູກໝອນໜ້ອຍໜຶ່ງ ຂ້ອຍຊິລອງນອນນຳ. ໂອ້ ນັ້ນນະ ໝອນ ໝອນ ໝອນ. ບຸກມານອນເຮືອນລຸງໝໍກາງດຶກມາ ນອນລົດລຸງໝໍ. ແຈ້ງຂ້ອຍຊິເມືອນີ້. ຄັກຫັ້ນແຫຼະ. ອຸ່ນເນາະ ບໍ່ຢ້ານຫຍັງນະ ເຮືອນແໜ້ນແບບນີ້ເນາະ. ອໍ ຜູ້ດຽວຂ້ອຍນອນ ນອນຫັ້ນ ຂ້ອຍນອນຜູ້ດຽວ ຂ້ອຍກໍໃສ່ລັອກນະ ວ່ານີ້ຂ້ອຍກໍເວົ້າແລ້ວກໍບໍ່ຢ້ານຫຍັງນະ. ບໍ່ເຫັນຫຍັງເລີຍ ເຫັນຜູ້ໃດມາກໍຮ້ອງໃສ່ ເນາະ ຫຼັບເລີຍ. ເນາະ ຫຼັບເລີຍ ທີ່ຈະບໍ່ນອນ ເດັກນະ ນອນຕຽງ. ເຫັນຂ້ອຍນອນຄົນແບບນີ້ ໜຸ່ມລັນກໍຊິໂຈມຖິ້ມຂ້າງນອກເນາະ ໜຸ່ມລັນ. ໄວ້ສຽງຕູ້. ຮ້ອນ. ຮ້ອນ ຮ້ອນໄດ້. ຂ້ອຍຊິໄດ້ກັບກ່ອນ ງອຍ ຍອມ ຊິຂ້ອຍບໍ່ນອນແລ້ວ ຂ້ອຍຢ້ານ. ເອົາ ພາກັນນອນເດີຊັ້ນນະ. ຢູ່ດີມີແຮງ ສູ້ໆ ນອນເລີຍ. ໂອ້ ຕະກຽງກໍລຸກທວນໆຢູ່ກາງຄືນ ພີ່ນ້ອງເອີຍ. ພໍ ຂ້າງນອກກໍໄດ້ ເຮົາໄຕ້ຕາໂທລະສັບ ອັນນີ້ຊິເປັນປ່າດົງ. ອາ ໂຕ ໂອ້ ເອົາເດີລຸງໝໍເດີ. ກັບກ່ອນ ມາຈອບດູຢູ່ ບຸກມາກາງຄືນນີ້ກໍໄດ້ ເອົາມານອກລົມໜາວຫິ້ວໆ. ອາ ໂຕ ໄຟຟ້າມີຄົບລຸງໝໍນີ້ ຫຸ່ງເປື້ອ ບໍ່ໄດ້ສ້າງມາກາງຄືນຈັກເທື່ອ ພີ່ນ້ອງເອີຍ. ໂອ້ ປິດໄຟໃຫ້ເບິ່ງ ປິດຕາໂທລະສັບ ເຮືອນລາວກໍຫຸ່ງຢູ່ເດ້ລະ. ຫັ້ນເດ. ໂອເຄ ພີ່ນ້ອງເອີຍ ຊິໄດ້ຄົບຈົບຄລິບລົງກ່ອນບາດນະ. ສຳບາຍດີເດີ ພີ່ນ້ອງເດີ.